ປະທານປະເທດເຂົ້າຮ່ວມພິທີເປີດການນຳໃຊ້ທ່າທຽບເຮືອເລກ 3 ທີ່ ສສ ຫວຽດນາມ. ວັນທີ 28 ເມສາ 2025 ຜ່ານມາ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມຄະນະຜູ້ແທນຂັ້ນສູງພັກລັດ ເຂົ້າຮ່ວມພິທີເປີດການນຳໃຊ້ຢ່າງເປັນທາງການ ທ່າທຽບເຮືອເລກ 3 ທ່າເຮືອສາກົນລາວ-ຫວຽດນາມ ແຂວງຮ່າຕິງ ສສ ຫວຽດນາມ ຮ່ວມກັບທ່ານ ເລືອງ ເກືອງ ປະທານປະເທດແຫ່ງ ສສ ຫວຽດນາມ. ທ່າເຮືອສາກົນລາວ-ຫວຽດນາມ ລວມມີທ່າທຽບເຮືອ 1, 2 ແລະ 3 ຕັ້ງຢູ່ໃນເຂດເສດຖະກິດວຸ້ງອາງ ຕາແສງກີແອງ ແຂວງຮ່າຕິງ ເຊິ່ງຄຸ້ມຄອງບໍລິຫານ ແລະ ພັດທະນາໂດຍບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ, ລັດວິສາຫະກິດລາວເອເຊຍໂທລະຄົມ ໃນນາມຕາງໜ້າລັດຖະບານລາວຖືຫຸ້ນ 60% ຮ່ວມກັບຝ່າຍຫວຽດນາມ 40%. ໂຄງການທ່າເຮືອສາກົນລາວ-ຫວຽດນາມ ເປັນໂຄງການຮ່ວມມືທາງດ້ານຍຸດທະສາດທີ່ສຳຄັນໃນການພັດທະນາເສດຖະກິດສັງຄົມຂອງສອງປະເທດ ແລະ ເປັນກຳລັງແຮງອັນສຳຄັນໃຫ້ ສປປ ລາວ ໃນການບັນລຸຍຸດທະສາດ ຫັນປະເທດທີ່ບໍ່ມີຊາຍແດນຕິດກັບທະເລ ໄປສູ່ການເປັນປະເທດເຊື່ອມໂຍງເຊື່ອມຈອດໃນພາກພື້ນໃຫ້ປາກົດຜົນເປັນຈິງ, ເຊິ່ງຈະຊ່ວຍໃຫ້ ສປປ ລາວ ຍົກສູງຂີດຄວາມສາມາດໃນຂະແໜງຄົມມະນາຄົມຂົນສົ່ງຂອງຕົນໃຫ້ມີຄຸນນະພາບໃໝ່, ໂດຍສະເພາະການຂົນສົ່ງສິນຄ້າຜ່ານທາງທະເລຂອງລາວ ໃຫ້ມີການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ, ເພື່ອແນໃສ່ຊຸກຍູ້ສົ່ງເສີມການຄ້າການລົງທຶນກັບຕ່າງປະເທດໃຫ້ນັບມື້ຫຼາຍຂຶ້ນໃນຕໍ່ໜ້າ.